ອ້າຍເກີດລາສີໃດ? ລາສີຊວດ. ລາສີວອກ. ເກີດລາສີກຸນເຈົ້າ. ເກີດລາສີຂານ. ລາສີຈໍ. ອ້າຍຄິດແນວໃດກັບຫວຍລາສີ? ມັນຊື້ຍາກ. ໂອ້ ມັນສັບສົນນະ ມັນຕົວເລກຫຼາຍ ຊື້ຍາກ. ຄິດວ່າມັນໜ້າຈະຫຍຸ້ງຍາກຢູ່ໜ້ອຍໜຶ່ງ ເພາະວ່າມັນຈະມີເລກຄູ່ເນາະ ຈະມີ 10 11 ແລ້ວກໍ 12. ມັນບໍ່ເຂົ້າໃຈ. ຊື້ຍາກແດ່. ອ້າຍຄິດເຫັນແນວໃດເນາະ ກັບເລກຫວຍລາສີແບບໃໝ່ທີ່ບໍ່ມີເລກ 10 11 12 ແລ້ວ? ໂອ້ ກະຮູ້ສຶກວ່າຊື້ງ່າຍ ສະດວກສະບາຍ ມັນບໍ່ໄດ້ສັບສົນຄືເກົ່າ ເພາະວ່າຕັດຕົວນັ້ນອອກ. ຊິງ່າຍຂຶ້ນ ຊື້ງ່າຍຂຶ້ນແມ່ນບໍ່? ແມ່ນ. ເອີ ຄິດວ່າເປັນການດີເລີຍນະ. ແມ່ນ ຄິດວ່າເປັນການດີເລີຍ ລູກຄ້າກໍອາດຈະເຂົ້າໃຈງ່າຍຂຶ້ນໃນການຊື້ ໂດຍ ແລ້ວກໍອາດຈະບໍ່ໄດ້ລຸ້ນແບບລຸ້ນຍາກ ເພາະວ່າຜ່ານມານີ້ຈະລຸ້ນຍາກ ເພາະລູກຄ້າບໍ່ເຂົ້າໃຈ ຫຼາຍຄົນເລີຍທີ່ບໍ່ເຂົ້າໃຈກ່ຽວກັບເລກຄູ່ຕົວນີ້ ກໍຄື 10 11 ແລະກໍ 12. ອັນນີ້ເປັນທາງເລືອກທີ່ດີສຳລັບເອື້ອຍເລີຍແຫຼະ ເພາະວ່າມັນເປັນເຂົ້າໃຈງ່າຍ. ລາງວັນຫວຍລາສີທີ່ເພີ່ມມາເປັນແປດລາງວັນນີ້ນະ ເອື້ອຍຄິດວ່າມັນດີບໍ່? ດີເລີຍແຫຼະ ເພາະວ່າຫຍັງ ມັນສາມາດເຮັດໃຫ້ເອື້ອຍລຸ້ນໄດ້ຫຼາຍລາງວັນ ເປັນການດີທີ່ວ່າສຳລັບຄົນທີ່ມັກສ່ຽງໂຊກຄືເອື້ອຍ. ແມ່ນ ແປດລາງວັນ ກະເພາະວ່າມັນມີແປດລາງວັນລຸ້ນຫັ້ນນະ ແປດເທື່ອໃນບິນດຽວ ລຸ້ນຫ້າຕົວໜ້າ ຫ້າຕົວຫຼັງ ສີ່ຕົວໜ້າ ສີ່ຕົວຫຼັງ ແລ້ວກະເລກສະຫຼັບກັນ. ດຽວນີ້ຄົນເລີ່ມຮູ້ຈັກຫຼາຍຂຶ້ນແລ້ວ ເລກລາສີ. ຮູ້ສຶກວ່າມັນມີລຸ້ນໂຊກຫຼາຍຂຶ້ນ. ໂອ້ ມັນກະດີຢູ່ໃດ໋ ເພາະວ່າຊື້ຕັ້ງຄູ່ດຽວ ມັນລຸ້ນໄດ້ຕັ້ງແປດລາງວັນ. ໂອ້ ດີເລີຍ ດີເລີຍ ຕົວນີ້ດີເລີຍ ເພາະວ່າມັນຈະປັບເປັນຕົວໃໝ່ເນາະ ກໍຄືຈະບໍ່ມີເລກ 10 11 12 ແລ້ວ ລູກຄ້າກໍບໍ່ສັບສົນ. ເງິນລາງວັນນີ້ນະ ທີ່ວ່າມັນປ່ຽນຈາກຕົວເກົ່າ 800 ລ້ານ ເປັນຕົວໃໝ່ 3 ຕື້ກີບນີ້ນະ ເອື້ອຍຄິດວ່າມັນດີບໍ່? ອຸ້ຍ ກໍດີແຫຼະເນາະ ໃຜຊິວ່າບໍ່ດີ ໄດ້ຕັ້ງ 3 ຕື້ ຄັນເອື້ອຍຖືກ 3 ຕື້ນີ້ນະ ຊິໄປທ່ຽວຈັກປີໜຶ່ງພຸ້ນແຫຼະ. ແມ່ນບໍ່? ແມ່ນ ປິດຖະໜົນລ້ຽງກັນເລີຍ. ແມ່ນ ຖືວ່າ ອັນນີ້ຖືວ່າດີເລີຍແຫຼະ ສຳລັບຫວຍລາສີທີ່ເພິ່ນເຮັດອອກມາແບບນີ້ນະ. ດີ ເພາະວ່າເງິນລາງວັນມັນສູງກວ່າຕົວເກົ່າ ມັນກໍຫຼາຍຕື້. ໃຜໆກໍມັກ 3 ຕື້ຢູ່ແລ້ວ ເພາະວ່າ 800 ລ້ານມັນນ້ອຍ. ເພີ່ມຂຶ້ນຫຼາຍ ເຮັດໃຫ້ຄົນຖືກງ່າຍ. ອ້າຍຄິດວ່າແຮງບັນດານໃຈໃດທີ່ເຮັດໃຫ້ອ້າຍຮູ້ສຶກວ່າມີການປ່ຽນແປງ ກັບມາຊື້ຫວຍລາສີແບບໃໝ່ ແລະ ເລກລາງວັນແບບໃໝ່? ການທີ່ວ່າມີແຮງບັນດານໃຈທີ່ວ່າປ່ຽນແປງການຊື້ແບບໃໝ່ ຍ້ອນວ່າຢາກໃຫ້ຄົນຊື້ເລກ ຫຼືວ່າຄົນມັກສ່ຽງໂຊກສ່ຽງລາງວັນນີ້ເຂົ້າໃຈງ່າຍຂຶ້ນ ມີການລຸ້ນຫຼາຍຂຶ້ນ ຫຼາຍລາງວັນ. ໂດຍ ຂອບໃຈ. ເຈົ້າ ຂອບໃຈ. ໂດຍ.